ມາທຸກຄົນ ດຽວເຮົາຊິໄປຫາອົງຂີ້ຄ້ານເບິ່ງ ເປັນຫຍັງມັນຄືບໍ່ຢາກລົງຫາ. ຂ້ອຍບອກລາວລົງຫາ ແຕ່ມື້ວານກໍບອກລົງຫາກໍບໍ່ລົງ ມື້ນີ້ບອກລົງຫາກໍບໍ່ລົງ ເປັນຈັ່ງໃດມັນ ຂີ້ຄ້ານແລ້ວບໍ? ບໍ່ຢາກຖ່າຍຄລິບແນວໃດ ບໍ່ຮູ້ແນວແຫຼະ. ດຽວໄປເບິ່ງເບິ່ງ ຊິຢູ່ບໍ່? ໄປຫຍັງອີກເຖົ້າ? ລຳຢ່າງດຽວ ນອນຢ່າງດຽວທຸກຄົນ. ເທ້ ລູກລະວ່ານອນຢູ່ ໄປເບິ່ງກ່ອນ ເປັນຫຍັງ? ລິງເອົາ ບໍ່ ນອນຢ່າງດຽວບັດນີ້ ຂີ້ຄ້ານຄືເກົ່າແລ້ວບໍ່ນີ້? ຫົວໜ້າ ຄືນອນດີແທ້ວະ? ບໍ່ ບອກລົງຫາກໍບໍ່ລົງຫາ. ເອົາ ກໍໄດ້ ໄດ້ຍ້ອນແຫຼະ. ເຮີ້ຍ ບອກລົງຫາກໍບໍ່ລົງຫາ. ນອນ ງ່ວງນອນຢູ່. ໂອ້ ມາງ່ວງນອນຫຍັງນີ້ ຫາເງິນໄດ້ບອກຢູ່ເດ້. ບໍ່ຢາກໄດ້ເງິນຫວາ? ຮະ? ໂອ້ ບອກລົງຫາ ບາງວັນກໍບອກລົງກໍບໍ່ລົງ ມື້ນີ້ບອກລົງກໍບໍ່ລົງ. ຊິໄດ້ເອົາ ໄປຊິໄດ້ໄປເອົາ. ເດັກນ້ອຍເຂົາຕື່ນແລ້ວ ມາປາກແຮງໂພດ. ຈິງຈັງໄດ້ແມ້ ຫາເງິນນະ ເຮັດຫຼິ້ນໄດ້ ບໍ່ໄດ້ເງິນໄດ໋. ຖ່າຍຢູ່ນີ້ກໍໄດ້ມື້ນີ້ນະ. ຈັກໜ້ອຍບອກເມຍຢູ່ກ່ອນບໍ່? ບໍ່ຢູ່ ແມ່ໄປສານ ປອກສານ ໄປປອກສານ. ບອກວ່າລົງໄປຫາເຮັດຄລິບຣີວິວສິນຄ້າໃຫ້ເອື້ອຍແສງມະນີ. ບອກລົງມື້ໃດກໍບໍ່ລົງຢູ່. ແສງມະນີມາ. ມື້ນີ້ຂ້ອຍກໍມີວຽກແລ້ວ ເທື່ອຂ້ອຍມີວຽກ ບອກລົງໄປຫາຢູ່ພຸ້ນ ມີແນວຢາກເຮັດຢູ່ພຸ້ນ ຖ່າຍບ່ອນເກົ່າຕະຫຼອດ ປ່ຽນສະຖານທີ່ຖ່າຍແດ່ຫັ້ນນະ. ເຮັດຫຼິ້ນໄດ໋ ເງິນບໍ່ເຂົ້າໄດ໋. ເຮົາບໍ່ໝັ່ນລົງຄລິບ ງານຣີວິວເຂົາກໍບໍ່ຢາກຈ້າງເຂົ້າມາ. ເຮົາໝັ່ນລົງຄລິບ ເຂົາເຫັນເຮົາຕະຫຼອດ ເຂົາ ຍອດວິວເຮົາດີ ເຂົາກໍຈ້າງເຮົາມາ, ຍອດວິວເຮົາບໍ່ດີ ເຂົາກໍບໍ່ຈ້າງເຮົາ. ຄັນຢາກໄດ້ງານຣີວິວນະ ເປົ້າໝາຍແສງມະນີຊິໃຫ້ລົດ ຄັນບໍ່ເຮັດຂ້າງໃນ ລາວກໍບໍ່ໄດ້ເອີ້ນຂຶ້ນໄປຫາແຫຼະ. ແມ່ນເຕີມຫຼາຍເດືອນເລີຍ ເຕີມຫຼາຍເດືອນເລີຍແລ້ວຫວາ. ຈິງຈັງໄດ໋ບັດນີ້ນະ ບອກຕະຫຼອດ ຂ້ອຍກໍເມື່ອຍເກາະ. ເອົາດູ